ພີ່ນ້ອງເອີຍເນາະ. ເອົາ ເປີດພາບມາບັດນີ້ ຄ່ຳມືດຕື້ໆເດີ ພີ່ນ້ອງເອີຍ. ມາກະຕອນຄ່ຳໆ ພີ່ນ້ອງເອີຍເນາະ ໄຟກໍບໍ່ມີ ມືດ ພີ່ນ້ອງເອີຍເນາະ. ມືດມື້ບໍ່ໄດ້ຖ່າຍຄລິບ ມື້ນີ້ບ່າວນົງນອນເມື່ອຍ ແລ້ວກໍບ່າວຕູນມາຢ້ຽມມາຢາມມື້ນີ້ ພີ່ນ້ອງເອີຍເນາະ. ທາງບ່າວຕູນເພິ່ນມາຢ້ຽມຢາມຢູ່ເຮືອນບ່າວນົງພີ່ເນາະ. ເພິ່ນຊື້ຂອງຝາກຂອງຕ້ອນ ມີອີ່ຫຍັງ ແພມເພີດ ຈັກເບີຫຍັງເພິ່ນຊື້ມາ ເບີ ຈັກເພິ່ນແຫຼະເນາະ ເພິ່ນກໍບໍ່ຮູ້ດອກ ພີ່ນ້ອງເອີຍ. ເພິ່ນກໍບໍ່ເຄີຍມີລູກມີເມຍ ເພິ່ນກໍບໍ່ຮູ້ວ່າຊິເບີໃດ ເບີ MB ເພິ່ນວ່າ NB 24 ນ້ອຍສຸດແຫຼະ ແມ່ນບໍ່? ND 24 24 ອຳ 24 ອຳ ກໍນ້ອຍສຸດແຫຼະ ເພາະວ່າກຳລັງເກີດເດ້ເພິ່ນວ່າ ກໍແມ່ນ ແມ່ນ ແລ້ວກະກາເຟ ພີ່ນ້ອງເອີຍ ຊື້ກາເຟມາອີກ ກາເຟດາວພຸ້ນເດ້ ແພງເດ້ນີ້ ກາເຟລາວ ດາວ ໄທລາວນີ້ແພງກວ່າໝູ່ເດ້ພີ່ນ້ອງ ກາເຟໂຕນີ້ ບ່າວຕູນຊື້ມາໃຫ້ ຂອບອົກຂອບໃຈເພິ່ນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີອີກຄັ້ງເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ຝັ່ງລາວຝັ່ງໄທ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ພົບພໍ້ກັນກະຕອນຄ່ຳໆ ບາດນີ້ ມື້ນີ້ກະເປັນມື້ສຸດທ້າຍ ພີ່ນ້ອງເອີຍເນາະ ໃນການທີ່ຈະຢູ່ໄຟ ຫຼືວ່າຢູ່ກຳ ທາງ ສປປ ລາວ ເອີ້ນວ່າຢູ່ກຳພີ່ເນາະ ຢູ່ກຳ ຢູ່ໄຟ ຢູ່ຟືນພີ່ເນາະ ຢູ່ ເອີ້ນວ່າຈັ່ງໃດພີ່ນ້ອງເອີຍເນາະ ເພາະວ່າຍັງອີກສອງສາມມື້ ຍັງສອງມື້ກະບ່າວຕຽງລົງມາພີ່ນ້ອງເອີຍເນາະ. ບ່າວນົງກະວ່າຊິຜູກຂໍ້ຕໍ່ແຂນກະຍັງບໍ່ທັນວ່າພີ່ນ້ອງເອີຍເນາະ ເພາະວ່າບໍ່ທັນມີງົບມີເງິນ ບາດນີ້ຊິຜູກແຂນຫຼານນ້ອຍເພິ່ນ ນາງ ນ້ອງເອວາເພິ່ນພີ່ນ້ອງເອີຍເນາະ. ຈັກຊິໄດ້ຜູກເພິ່ນ ພີ່ນ້ອງເອີຍ. ໂອ້ ເພິ່ນນອນບໍ່ຈັກ ຫຶ ນອນບໍ່? ໂອ້ຍ ພີ່ນ້ອງເອີຍເນາະ ໂດຍ ນອນແລ້ວ. ໃຜຈີ່ໝາກພິກ ແມ່ບໍ່? ແມ່ ໂອ້ຍ ແມ່ຈີ່ໝາກພິກ ພີ່ນ້ອງເອີຍ. ເພິ່ນຊິເຮັດຕຳຫຍັງ? ຕຳໝາກລິ່ນ ເພິ່ນວ່າຢາໝາກລິ່ນ ບອກໃຫ້ແກງໄກ່ ເພິ່ນບໍ່ແກງ ເພິ່ນບໍ່ຢາກ. ສາມ ຫຍັງນະ ຈັກເດືອນແຫຼະ? ຈັກມື້ແຫຼະ ລືມ ຈັກເດືອນ ສີ່ມື້ນີ້ພີ່ນ້ອງເອີຍເນາະ. ນາງນ້ອງເອວາເພິ່ນພີ່ນ້ອງເອີຍ ເຫຼື້ອມຕາບໍ່? ຊໍພີ່ນ້ອງເອີຍ ເພິ່ນເຈັບທ້ອງ ແລ້ວກະອີ່ຫຍັງແພດວ່າ ຢາຫຍັງ ຫິ້ວບໍ່ເພິ່ນວ່າ ລິງບໍ່ ເຈັບຫຍັງເພິ່ນວ່າ ພີ່ນ້ອງເອີຍ. ໂອ້ຍ ກໍຢູ່ແບບນີ້ແຫຼະພີ່ນ້ອງເນາະ. ມື້ນີ້ບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງ ເຫັນບໍ່ເນາະ ບ່າວນົງນອນເມື່ອຍ ແລ້ວກໍຊັກເຄື່ອງຊັກຂອງໃຫ້ທາງລູກ ແລ້ວກໍພັນຍາເພິ່ນໄປເນາະ ກໍຕາກເຄື່ອງເຕັມ ບໍ່ແຫ້ງຊ້ຳ ມັນນັ້ນພີ່ນ້ອງເອີຍເນາະ ມັນບົດ ມັນບົດມັນຫຍັງພີ່ນ້ອງເອີຍເນາະ ມັນກໍເລີຍວ່າບໍ່ແຫ້ງ. ຝົນຕົກ ຟ້າຮ້ອງຂຶ້ນວ່າ ລາວໃຕ້ຂຶ້ນວ່າມັນອີ່ຫຍັງຂຶ້ນ ພາຍຸເຂົ້າເນາະ ພາຍຸເຂົ້າ ວາວເນີດເພິ່ນວ່າ ມັນກໍເລີຍວ່ານັ້ນພີ່ນ້ອງເອີຍ. ແຕ່ວ່າທາງຝັ່ງລາວ ຝັ່ງໄທ ຝົນຕົກຄືກັນເພິ່ນວ່າ FC ເພິ່ນຄອມເມັນ ເພິ່ນກໍ ທີເທົ່າໃດ 19 19 ຫັ້ນແຫຼະ ເພິ່ນວ່າກໍຕົກຄືກັນ. ເອົາ ນອນ ຈະເອເວີຍ ມານອນບໍ່? ນອນບໍ່? ເອີຍ ນອນໄດ້ຍັງວະເວີຍ? ເອີຍ ນອນໄດ້ນີ້ ສະຫວັດດີປ້າລຸງໄວ້ ຫວັດດີເດີ ຫວັດດີເດີ ນ້ອງເອວາ ຫວັດດີເດີປ້າລຸງ ວ່າເບິ່ງ ວ່າເບິ່ງເວີຍ. ພຸ້ນໃສ່ຊຸດເດີພີ່ນ້ອງເອີຍ ນີ້ຊຸດອຸ່ນໆເພິ່ນ. ຄັນວ່າເພິ່ນບໍ່ເຈັບທ້ອງ ເພິ່ນກໍບໍ່ຊໍພີ່ນ້ອງ ເພິ່ນກໍນອນແບບນີ້ແຫຼະ. ນັ້ນ ເຮົານອນວາບໆ ໂພນ ໂພນ ໂອ້ ມາເຫົ່າດົນເດີເວີຍ. ເຫຼື້ອມຕາບໍ່ລູກ? ໂອ້ ເຫຼື້ອມຕາເລີຍ ເຫຼື້ອມຕາເພິ່ນນີ້ສີເນາະ. ນີ້ນ້ອງເອວາເພິ່ນ ພີ່ນ້ອງເອີຍເນາະ ຂໍຂອບໃຈທັງປ້າລຸງ ທັງ FC ທຸກທ່ານເນາະ ທີ່ ໃຫ້ກຳລັງໃຈພີ່ນ້ອງເອີຍເນາະ ແລ້ວກະຍັງແຕ່ງຊື່ໃຫ້ນ້ອງເພິ່ນພີ່ນ້ອງເນາະ. ຂອບມຸກຂອບໃຈຫຼາຍທັງແມ່ໆພໍ່ໆພີ່ນ້ອງເອີຍເນາະ. ນ້ອງເອວາເພິ່ນພີ່ນ້ອງເນາະ ເດເອ ຈະເອ ຈະເອ ເພິ່ນ ຈະເອ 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 ພີ່ນ້ອງ. ບໍ່ຊໍດອກພີ່ນ້ອງເອີຍ ແຕ່ວ່າເພິ່ນບໍ່ເຈັບທ້ອງເພິ່ນ ອີຫຍັງເອີ້ນວ່າແພດເວົ້ານະ ເຈັບມາຫິງ ມາຫິງ ເຈັບມາຫິງເພິ່ນ ເຈັບມາຫິງພີ່ນ້ອງເອີຍ ກຳລັງສອງສາມມື້ຊິເຈັບແນວນັ້ນເພິ່ນນະ. ມື້ອື່ນກະລົງແລ້ວພີ່ນ້ອງເອີຍເນາະ ລົງໄຟແລ້ວ ຫຼືວ່າລົງກຳ ລົງແຕ່ຕະລຶງພີ່ນ້ອງເອີຍເນາະ ແລ້ວກະໄປນອນຢູ່ບ່ອນນັ້ນພີ່ນ້ອງ. ແລ້ວກະຖ້າວ່າເຮົາຢາກກິນນ້ຳອຸ່ນຫຍັງໆກະກິນໄດ້ພີ່ນ້ອງ ຫົ່ມໄດ້ນະ ແຕ່ວ່າເຮົາລົງແຕ່ອັນນີ້ພີ່ນ້ອງເນາະ ມີແຕ່ຫົ່ມເອົາ ບໍ່ໄດ້ນອນແບບຕະລຶງ ຫຼືວ່າ ກິນຄືເກົ່າ ແຕ່ວ່ານ້ຳຫົ່ມອາບຫຍັງ ອາບຫຍັງອາບຢູ່ພີ່ນ້ອງເນາະ ປະມານທິດໜຶ່ງພຸ້ນແຫຼະ. ເຕີ ຍັງໝົກທິວເວີຍ ໝົກທິວຍັງວ່າເວີຍ ພຸ້ນ ປາໂຕ ພຸ້ນນະພີ່ນ້ອງເອີຍ ໂພດ ເຫຼື້ອມຕາ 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 ເຫຼື້ອມຕາເລີຍເນາະ ເບິ່ງແກ້ມເບິ່ງ ຂີ້ສົບແດງເປິນໆ ພີ່ນ້ອງເອີຍ ພຸ້ນ ຂີ້ສົບເພິ່ນ ຄືໃຜພີ່ນ້ອງເອີຍເນາະ ຄືບ່າວນົງບໍ່ ຫຼືວ່າຄືພັນລະຍາ ຄືໃຜພີ່ນ້ອງເອີຍ ກ່ອນ ໃສ່ ໃສ່ ໂອ້ ບໍ່ນອນ ໂອ້ຍ ຄັກເວີຍ ໂອ້ຍ ອ້າປາກແກັບໆ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ບ່າວໂກມາຄືນນີ້ ບ່າວໂກເພິ່ນມາ ມາກະເອົາກາເຟມາໃຫ້ພີ່ນ້ອງເອີຍເນາະ ນີ້ ກາຟົງກາເຟ ພີ່ນ້ອງເອີຍ ກາເຟທາແຕງກິນ ແຕ່ວ່ານ້ອງກິນກະນອນພີ່ນ້ອງເອີຍ ລູກໄຫ້ບໍ່ໄດ້ຍິນຊ້ຳ ຈົນນອນພີ່ນ້ອງເອີຍເນາະ. ຄືນນີ້ກະຄົນຫຼາຍເຕີບເດ້ພີ່ນ້ອງເອີຍເນາະ ມື້ນີ້ຫັ້ນບໍ່ຫຼາຍ ບໍ່ຫຼາຍປານໃດ ເພາະວ່າໜ້ອຍດຽວພີ່ນ້ອງເອີຍເນາະ. ຄືນນີ້ຫຼາຍ ຈົນເຕັມເລີຍ ຄືນນີ້ເນາະ ຄືນນີ້ຈົນເຕັມ ມື້ນີ້ບໍ່ຫຼາຍປານໃດ ເພິ່ນມາອົບອຸ່ນພີ່ນ້ອງເອີຍເນາະ. ເຕະເອ ເຕະເອ ພຸ້ນ ປາໂຕ ຕາດຽວອີກເວີຍ ໂອ້ ມວຍຕາດຽວອີກເວີຍ. ຈະເອ ຈະເອ ປ້າລຸງສະບາຍດີເດີ ຝັ່ງລາວຝັ່ງໄທ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ຫຼານເອວາ ເພິ່ນວ່າຄືດວງຕາບໍ່ ພີ່ນ້ອງເອີຍ ດວງຕາພຸ້ນ ດວງຕາເອີຍ ເຮັດຫຍັງລູກ? ມາສະບາຍດີພໍ່ປ້າລຸງໄວ້ ພີ່ນ້ອງເອີຍ. ສະບາຍດີລຸງບ່າວ ອາປູນາຕາ ພໍ່ແມ່ພີ່ນ້ອງທຸກຄົນ ທາງລາວທາງໄທ ຕາເປີດທຸກຄົນ ສະບາຍດີເດີ ສູ່ຊ່ອງພາລານ້ອງດາເດີ. ໂດຍ ເອົາມານັ່ງໃກ້ເບິ່ງ ໃກ້ກັບນ້ອງເບິ່ງ ໜ້າຄືກັນບໍ່? ເອົາ ຢືນເບິ່ງ ໃກ້ໆເບິ່ງ ເອົາ ຍິ້ມເວີຍ ຮະ ຍິ້ມບໍ່? ຍິ້ມອີກ ປອນ ມັນຍິ້ມອີກເອີຍ. ເບິ່ງຢູ່ໃນກ້ອງສົບແດງຫັ້ນນະພີ່ນ້ອງເອີຍ ເຫຼື້ອມຕາເພິ່ນພີ່ນ້ອງເອີຍເນາະ ເຫຼື້ອມຕາເພິ່ນບໍ່ໄດ້. ເຄື່ອງອຸ່ນ ເຮັດກິນ ເພິ່ນເຮັດ ຈັກເຮັດຫຍັງເພິ່ນ. ສະບາຍດີແມ່ເດີ. ເຮັດຫຍັງຕົວນັ້ນ? ຕຳເຫັດປວກໃສ່ໝາກເລັ່ນ. ເອີຍ ຈັກສູດມາໃສ່ ບໍ່ແກງບໍ່ນັ້ນໄກ່ ວ່າແມ່ ຫຶ? ບໍ່ກິນບໍ່? ບໍ່ຢາກແຫຼະ. ຄັນຢາກໃຫ້ແກງເດ້ ນ້ຳມັນ ມັນຊິມີນ້ຳມັນ ເອົາໂຕບໍ່ມີນ້ຳມັນເດ້ ແກງກິນພີ່ນ້ອງເອີຍ. ຕຳບັກຫຸ່ງພີ່ນ້ອງເອີຍເນາະ ຄືນນີ້ບໍ່ໄດ້ຕຳຊ້ຳ ໝາກຫອກບັກຫຸ່ງ. ຄືນນີ້ບໍ່ມີ ມື້ນີ້ແຕ່ຄົນບໍ່ມີອີກມື້ນີ້. ໄປກິນແລ້ວຈະຢາກ ບໍ່ໃຫ້ເອົານັ້ນ ຕົ້ມໄກ່ກໍຍັງເດ້ ຕັກບໍ່ເຕົາຄືເກົ່າເນາະ. ເພິ່ນກິນໝົດແລ້ວບໍ່ ຈະກິນ? ໝົດແລ້ວໜ້ອຍດຽວ. ເຫັນໜ້ອຍດຽວພີ່ນ້ອງເອີຍ. ໜ້າແດງໜ້າດຳ ກິນພີ່ນ້ອງເອີຍ. ອີຫຍັງອັນນີ້ ແລ້ວເຫັດປວກເພິ່ນໃສ່ໝາກລິນ ຢາກເອີຍ ຍັງຮ້ອນບໍ່ແມ່? ເຢັນແລ້ວເດ້. ຮະ ຍັງຮ້ອນຢູ່ ຍັງຮ້ອນຢູ່ ຊິກິນກາເຟກ່ອນພີ່ນ້ອງເອີຍເນາະ. ແມ່ເພິ່ນກິນພີ່ນ້ອງ. ບໍ່ເປັນຫຍັງດອກ ປະໂລດ. ກິນເຂົ້າແຈ່ວ ບໍ່ໃຫ້ປີ້ງ ບໍ່ປີ້ງບໍ່? ໄກ່ກໍບໍ່ຢາກ. ຫຶ? ໄປຊື້ບໍ່? ບໍ່ຢາກບໍ່? ເຮົາຊິໄປຊື້ກິນບໍ່? ໄກ່ຫັ້ນປີ້ງຂາໜຶ່ງ ເພິ່ນບໍ່ຢາກ ບໍ່ມັກປີ້ງ. ຮະ? ບອກໃຫ້ປີ້ງກໍບໍ່ຢາກກິນ. ບໍ່ກິນບໍ່ໝົກຫວາ ຊິໄປຊື້. ບໍ່ໜາ ພໍແລ້ວນະ. ໝົກປາເດ້ ບໍ່ຢາກ. ໄຂ່ລູກກິນບໍ່? ລູກຊີ້ນກິນບໍ່? ໃສ່ອີກຊິມີໄຂ່ລູກ ຈົນ ອຶດຊະ ດຶກໃສ່ວ່າ ນີ້ ນີ້ ແປນ ລູກຊີ້ນກິນບໍ່? ໄຂ່ຕຸນ ເອົາ ໄຂ່ຕຸນ ຢູ່ໃສໄຂ່ຕຸນຈະມີ? ບໍ່ມີ. ແມ່ຫຍັງກໍບໍ່ຢາກພີ່ນ້ອງເອີຍ ແມ່ກໍຍອມກັນເລີຍພີ່ນ້ອງເອີຍເນາະ ບ່າວນົງກໍ ຢູ່ອັນກ່ອນມັນຖື ມັນກໍຊິກິນຕົ້ມມື້ນັ້ນໃສ່ ກ້ອຍປາ. ເຮັດມາເຜື່ອ ເຫຼື້ອມພີ່ນ້ອງເອີຍເນາະ ມືດໆແດ່ ມືດແດ່. ກິນນັ້ນແຫຼະ ພໍ່ຢູ່ເຮືອນຜູ້ດຽວກັບນ້ອງຊາຍ ມື້ໃຫ້ນ້ອງຊາຍມານັ້ນກ່ອນພີ່ນະ ໄປເບິ່ງສວນກາເຟ ກາເຟກໍໝົດເລີຍ. ແມ່ບ່າວນົງພີ່ນ້ອງເອີຍເນາະ ອາຍຸປະມານ 50 ໄດ້ບໍ່ 50? 48 ປະມານ 50 50 ນີ້ແຫຼະພີ່ນ້ອງເອີຍ ຕອນນັ້ນ 48 ເນາະ ປະມານ 50 ຖ້ວນນີ້ແຫຼະ 50 ຖ້ວນນີ້ໄດ້ຢູ່ພີ່ນ້ອງເອີຍເນາະ. ແລ້ວກໍພໍ່ບ່າວນົງນີ້ໄດ້ຢູ່ໝ່ອງ 60 ປາຍ 66 67 ໄດ້ເພິ່ນເນາະ ໄດ້ແລ້ວ 67. ກິນກາເຟກ່ອນພີ່ນ້ອງເອີຍ. ແມ່ເຖົ້າລາວກິນແລ້ວກາເຟແມ່? ກິນແລ້ວ ກາເຟໃດ ແມ່ເຖົ້າໜຶ່ງໃດ. ເພິ່ນມາເມື່ອແລ້ວ ເມື່ອແລ້ວ ເມື່ອແລ້ວ ເມື່ອແລ້ວ. ໄຟມັນໝົດພີ່ນ້ອງ ບ່ອນເປີດ ວ່ານ້ອງຊື້ເທົ່າໃດ ຕອນນີ້ 80 ພັນກີບ 80 90 ນີ້ແຫຼະ ໄດ້ 90 ພັນພີ່ນ້ອງເອີຍເນາະ. ຊິເຮັດອັນນີ້ກ່ອນ ມື້ອື່ນຊິໂທຫາບ່າວຊາຍກ່ອນພີ່ນ້ອງ ຈັກໜ່ອຍໃຫ້ບ່າວຊາຍເພິ່ນໄປເອົາຊາຍກັບບ່າວໂກ ຊາຍ ກາເຟກ່ອນ. ກາເຟ ຈັນໄປ 10 ໄປ 20. ກາເຟ. ເຫັນຢູ່ບໍ່? ກາເຟເຫັນຢູ່ບໍ່? ມີມືກ້ອງ ໄປໃສ່ມືກ້ອງຂ້ອຍນີ້ ເຫັນຢູ່ນີ້ ມືກ້ອງຂ້ອຍໄປໃສແຫຼະເນາະ ມືກ້ອງຂ້ອຍ ອີໂມະ ດວງຕາ ຂ້ອຍຢ້ານຢູ່ບ່ອນພຸ້ນແຫຼະ ດວງຕາ ບໍ່ແມ່ນຢູ່ຫັ້ນບໍ່ຈັກ ຕຳນັ້ນບໍ່ຈັກ ຕຳກັບຕຳໝາກ ຕຳໝາກອັນນັ້ນບໍ່ຈັກ ໝາກຫຸ່ງນີ້ ພີ່ນ້ອງເອີຍເນາະ ດວງຕາ. ກາເຟ. ກາເຟ ກາເຟກ້າງໂຣເມຕາ ພີ່ນ້ອງເອີຍເນາະ. ໂຣເມຕາ ຍັງອີກໃຫ້ ຫິວນົມບໍ່ຈັກ. ຫິວນົມ ກາເຟ ຊື້ນຳນ້ອງເມກພີ່ນ້ອງ ກາເຟຕົວນີ້ ເພິ່ນຊື້ນຳຮ້ານອີກຮ້ານໜຶ່ງ ແຕ່ວ່ານ້ອງເມກເພິ່ນເຄີຍກັນນີ້ແຫຼະເນາະ ກັບເຈົ້າຂອງ ເອີ້ນວ່າບໍລິການອາຫານ ບໍລິການຮ້ານກາເຟ ເປັນຮ້ານອາຫານພີ່ນ້ອງເນາະ. ເພິ່ນກໍຝາກມາແຕ່ພຸ້ນແຫຼະ ແຕ່ກົງຕູນ ມາໃສ່ເມືອງທ່າແຕງກໍບໍ່ໄກດອກ ແຕ່ກຸງຕູນມາພີ່ນ້ອງ ແຕ່ວ່າພາເຂົາ ເພາະວ່ານ້ອງເມກເມືອເດ້. ແຕ່ຕອນນີ້ຊິລົງມາອີກພີ່ນ້ອງເອີຍເນາະ ແຕ່ບ່າວນົງກິນນີ້ກໍຊິຍັງໝົດແຫຼະ ຊິໝົດແຫຼະ ແຕ່ວ່າບ່າວຕຽງມາ ເພິ່ນວ່າຊິຕີໃຫ້ລອງເບິ່ງພີ່ນ້ອງເນາະ ໃຫ້ເພິ່ນກິນ ຈັກເພິ່ນຊິລອງເບິ່ງ ລອງຕີເອງເປັນເນາະ ຖ້າເພິ່ນມາຕີກິນເອງນະ ລອງເບິ່ງວ່າຊິເປັນຈັ່ງໃດເນາະ ລົດຊາດ ແບບມັກສ່ຳໃດເຮົາກໍຕີເອົາສ່ຳນັ້ນ ເພາະວ່າເຄີຍກິນຕອນ ອຸ້ຍ ເຮຍສະບໍ່ຈັກ ພີ່ນ້ອງເອີຍ ມື້ໜຶ່ງເຮຍຊ້ຳ ປຸງ ມັນຊິຢອດຄ່ອຍໆ ພີ່ນ້ອງເອີຍເນາະ. ນີ້ ນ້ຳຮ້ອນໆ ປຸງກາເຟ ນີ້ ພີ່ນ້ອງເອີຍ ໄດ້ຈວກຈວກ ດຳນີ້ພີ່ນ້ອງເອີຍ. ຫັ້ນເປັນຄົນຮ້ອນ ແຕ່ບ່າວນົງກິນກະວ່າບ່າວໂກວ່າບໍ່ນອນ ບໍ່ເຫຼືອບ່າວນົງ ກິນກໍນອນຄືເກົ່າພີ່ນ້ອງ. ຮຽບຮ້ອຍ. ຮຽບຮ້ອຍ ດຽວໃຫ້ເຂົາກິນ ເອົາໄປໃຫ້ເຂົາໄວ້ເນາະ. ຍັງຢູ່ບໍ່? ຍັງກໍໃຫ້ເຂົາກິນຈັກໜ່ອຍພີ່ນ້ອງເອີຍເນາະ. ແມ່ນຫຍັງ? ກະຢ່າແຫຼະ ມັນໄດ້ໃຫ້ ໃຫ້ຍາກເດ້. ກາງເວັນຢ່າອຸ້ມ ອຸ້ມໂລດກາງເວັນນີ້ ຊັບຊິອຸ້ມ. ກາງເວັນຊັບຊິອຸ້ມ ກາງເວັນ ກາງຄືນນີ້ພີ່ນ້ອງເອີຍ ມັນສໍ ລູກສາວນີ້ສໍເປັນສໍເດ້ພີ່ນ້ອງ. ດຳປິກພີ່ນ້ອງເອີຍ ນີ້ ປ້າໂທ້ ມາເດີ ບ່າວຕຽງ ບ່າວຕຽງເບິ່ງຢາເດີ ເພິ່ນມັກເດ້ກາເຟພີ່ນ້ອງເອີຍ ກາເຟດຳໆ ແຕ່ວ່າມັນບໍ່ຂົມປານໃດພີ່ນ້ອງ ບ່າວຕຽງກິນຂົມກວ່ານີ້ເດ້ ນີ້ພີ່ນ້ອງເອີຍເນາະ. ແບບຂົມໆ. ຂົມແບບອຳລຳ ກິນກ່ອນເຂົ້ານີ້ນະເນາະ ທີ່ແທ້ ແຕ່ວ່ານ້ອງນີ້ບໍ່ກິນເຂົ້າ ບໍ່ຢາກ ເພາະວ່າກິນແລ້ວຕອນ 3 ໂມງ ແລ້ວບໍ່ຢາກປານໃດພີ່ນ້ອງເນາະ. ຂົມ ແຕ່ບໍ່ທໍ່ໂຕບ່າວນົງກິນກັບບ່າວຕຽງຢູ່ສວນກາເຟພີ່ນ້ອງເນາະ ທີ່ບ່າວຕຽງຖ່າຍມານະ ໂຕນັ້ນຂົມຂະໜາດ ກິນຢູ່ຄືນອາເມຊອນພີ່ນ້ອງເນາະ ຢູ່ຟາມ ທ່າແຕງຟາມ. ແຊບ ຕິດກາເຟເລີຍພີ່ນ້ອງເນາະ ບ່າວນົງ ແຕ່ບ່າວຕຽງມາຕິດເລີຍ. ຂົມ ຂົມພໍດີງາມ ແຊບ. ຄືລາວໄປໃສ ອີໂມະບໍ່ເຫັນ ພີ່ນ້ອງເອີຍ ຢາກນອນນະເດ້ນີ້. ໂອ້ ກິນນົມອີ່ມແລ້ວຢາກນອນນະເດ້ເນາະ. ໃສ່ໝວກເພິ່ນ ພີ່ນ້ອງເອີຍເນາະ ໃຫ້ເພິ່ນນອນ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິປິດຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ມື້ອື່ນຖືວ່າລົງເລີຍ ພີ່ນ້ອງ ລົງຕອນເຊົ້າແຫຼະ ລົງແຕ່ໄຟນີ້ແຫຼະ. ແຕ່ວ່າທາງພັນລະຍາເພິ່ນກະຊິໄດ້ກິນນ້ຳຮ້ອນຢູ່ ແລ້ວກະ ໂອ້ ຮົ່ມ ພີ່ນ້ອງເນາະ ແຕ່ບໍ່ໄດ້ນອນແບບຂີ້ແບບນີ້ເນາະ. ແຕ່ວ່າກິນຮົ່ມເອົາແຫຼະ ເທື່ອລະເລັກເທື່ອລະໜ້ອຍ. ໃນໃຈຢາກຢູ່ປະມານທິດໜຶ່ງ ແຕ່ວ່າເພິ່ນບໍ່ມີຫຍັງ ພີ່ນ້ອງເນາະ ຊິລ້ຽງແຂກຄົນມາແຫຼະ ເລີຍວ່າ ແຕ່ວ່າມື້ຜູກຄໍຕໍ່ແຂນ ຖືກແທ້ທາງບ້ານເມຍບ່າວນົງນີ້ກະລົງປັບກະຜູກເລີຍ ພີ່ນ້ອງເນາະ ຖ້າມີເງິນຫັ້ນນະ. ຖ້າເຮົາມີເງິນມີຫຍັງ ເຮົາກໍລົງປັບ ເຮົາກໍຜູກແຂນໃຫ້ພໍ່ແມ່ພີ່ນ້ອງເພິ່ນມາຜູກຄໍຕໍ່ແຂນເນາະ. ແຕ່ວ່າເມຍເພິ່ນວ່າໃຫ້ ເພິ່ນວ່າມີເງິນມີຄຳກ່ອນ ເພິ່ນວ່າເກັບກາຟົງກາເຟກ່ອນ ຈັ່ງວ່າຊິຜູກຄໍຕໍ່ແຂນ ເພິ່ນວ່າໃນໃຈ. ໂອ້ຍ ມີສຽງໝູສະອືນເວີຍ. ໂອ້ ສະອືນ ພີ່ນ້ອງເອີຍເນາະ ໄຫ້ສະອືນ. ໂອເຄ ພີ່ນ້ອງເອີຍເນາະ ມີຫຍັງບ່າວນົງກໍຊິແຈ້ງຕາມຫຼັງເນາະ. ຖ້າມື້ໃດຜູກຄໍຕໍ່ແຂນກໍ ບ່າວນົງກໍຊິແຈ້ງຕາມຫຼັງ ກໍເບິ່ງກ່ອນ ບາງທີກໍມື້ນີ້ວັນຫຍັງມື້ນີ້ເວີຍ? ວັນຄານເນາະ ຄານ ພຸດ ພະຫັດ ສຸກ ເສົາ ບາງທີກໍວັນທິດ ພີ່ນ້ອງເນາະ. ຖ້າບໍ່ ບາງທີບ່າວຕຽງມາກໍຮອດແລ້ວ ພີ່ນ້ອງເນາະ. ພໍດີບ່າວຕຽງມາພຸ້ນແຫຼະ ຈຶ່ງຊິໄດ້ຜູກ ພີ່ນ້ອງເນາະ. ເພິ່ນມາແລ້ວຢູ່ປະມານມື້ໜຶ່ງ ມື້ທີສອງ ບາງທີກໍຊິໄດ້ຜູກມື້ນັ້ນເນາະ ຜູກຄໍຕໍ່ແຂນ ບາງທີ ກໍຈັດງານນ້ອຍໆດອກ ພີ່ນ້ອງ ບໍ່ໄດ້ກິນເຫຼົ້າກິນເບຍດອກ ບໍ່ມີເຫຼົ້າມີເບຍ ມີແຕ່ຈັດງານນ້ອຍໆ ແລ້ວກໍ ແຮະ ຢາກເວົ້າບໍ່ເວີຍ? ຮະ ເປັນຢູທູບເບີບໍ່? ບັດໃຫຍ່ຊິເປັນຢູທູບເບີບໍ່? ຮະ ຊິເປັນຢູທູບເບີບໍ່? ຫື? ໂອ້ ແນມເວີຍ ພີ່ນ້ອງ ແນມກ້ອງ ມັນເຫັນນະ ເຫັນແດງໆ ແດງໆ ບໍ່? ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ. ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລ້ວກະ FC ທຸກທ່ານເນາະ ທີ່ເອີ້ນວ່າຕັ້ງຊື່ໃຫ້ທາງນ້ອງເອວາເພິ່ນ ແລ້ວກະສົ່ງກຳລັງໃຈໃຫ້ທາງຄອບຄົວ ແລະ ນ້ອງເອວາ ແລ້ວກະທາງພັນລະຍາບ່າວນົງເນາະ ໃຫ້ສຸຂະພາບຮ່າງກາຍແຂງແຮງແຫຼະ. ບ່າວນົງກໍຂໍອວຍພອນໃຫ້ທາງຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບຄອບຄົວ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວນົງຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍເນາະ. ໄປ ບາຍບາຍ ພີ່ນ້ອງເອີຍ ໄປ.